ກັບອັນນັ້ນວ່າ ໂຕເປັນຫົວໜ້າຢູ່ນີ້ ເພິ່ນວ່າ ໂຕເປັນຫົວໜ້າ ແຕ່ວ່າໂຕລະບໍ່ເຮັດຫົວໜ້າຫັ້ນ ເພາະວ່າໃຫ້ພວກລູກພວກຫຼານຫັ້ນເຮັດ ເພາະວ່າຍັງມີຊື່ມີສຽງໂດ່ງດັງແດ່ ມັນວ່າໂຕເອງບໍ່ເຮັດ ແນວນັ້ນ. ເພິ່ນວ່າອັນ ເຂົາໃຫ້ເພິ່ນເປັນຫົວໜ້າ ແຕ່ວ່າບໍ່ເຮັດ. ເພິ່ນວ່າໂຕເອງບໍ່ເຮັດ ໂຕບໍ່ມີຊື່ມີສຽງ ບໍ່ຢູ່ກ່ອນວ່າຊັ້ນ ໂຕເອງມາຢູ່ນຳຫຼັງ ມັນເປັນໂຕເອງລະບໍ່ເຮັດ ໜ້າທີ່ແມ່ນໂຕເອງຈະເຮັດ ເພິ່ນຕົກລົງວ່າໃຫ້ໂຕເຮັດວ່າຊັ້ນ. ຄັນເປັນໂຕລະບໍ່ເຮັດ. ຄວາມໝາຍວ່າ ເຂົາແຕ່ງຕັ້ງໃຫ້ເພິ່ນນັ້ນເປັນຫົວໜ້າຢູ່ນີ້ ແຕ່ວ່າເພິ່ນບໍ່ເຮັດ. ເພິ່ນບໍ່ເຮັດ. ເພິ່ນມອບໃຫ້ລູກນີ້ເຮັດ. ເຈົ້າ. ໂອ້ ແນວນັ້ນກໍມີ. ເວົ້າແທ້ໆວ່າບໍ່ຕົວະຕິ? ແທ້ໆ ສາບານໄດ້ແຫຼະ. ສາບານແມ່ນບໍ່? ສາບານໄດ້ແຫຼະ ຄຳວ່າອັນນີ້ນະ. ອັນທີໜຶ່ງວ່າເລື່ອງຫ້ອງນ້ຳເພິ່ນກໍບໍ່ໃຫ້ໃຊ້. ບໍ່ໃຫ້ໃຊ້. ວ່າເຮືອນຫໍຫຍັງທຸກຢ່າງນີ້ ໂຕເອງເປັນອັນຜູ້ອັນ ໂຕສ້າງ ໂຕສ້າງໝົດ. ໂອ້ຍ ຕາຍ. ແລະ ສະບາຍດີພີ່ນ້ອງເອີຍ. ປ້າດ ສອງພໍ່ລູກເຮົານີ້ ຖືວ່າໄດ້ຈັກໂຕລູກມື້ນີ້? ສາມ ແນ່ ໄດ້ໜູ. ເມຍກໍພີ່ນ້ອງເອີຍ ໄດ້ຍິນອັນທາງອ້າຍທາງພໍ່ເພິ່ນວ່າ ອ້າຍເຟືອງໂຕນີ້ມາຄຸມສະຖານະການ ວ່າຫ້ອງນ້ຳກໍບໍ່ໃຫ້ເຂົ້າ ວ່າຫ້ອງນ້ຳຕົວເອງບໍ່ເຂົ້ານີ້. ເວົ້າມື້ວານຕອນລູກບໍ່ຢູ່ແມ່ນບໍ່? ວານນີ້ ແລງວານນີ້ ຕອນ ປະມານ 4 ໂມງ ຕອນລູກໄປໃສ? ຕອນ ໄປບ້ານບໍ່? ເອົາໄປບ້ານນີ້ ລາວເວົ້າວ່າບໍ່ໃຫ້ອັນພວກເຈົ້າໃຊ້ຫ້ອງນ້ຳ. ບໍ່ໃຊ້ແລ້ວ ມັນຫ້ອງນ້ຳຕົນເອງແລ້ວ. ເອີ ມາເຂົ້າຫັ້ນແຫຼະ ໂຕຂີ້ດຽດວ່າຊັ້ນ. ບໍ່ໃຫ້ຜູ້ອື່ນເຂົ້າແມ່ນບໍ່? ບໍ່ໃຫ້ຜູ້ອື່ນເຂົ້າແລ້ວ. ແລ້ວກໍເວົ້າຫຼາຍໆຢ່າງພີ່ນ້ອງ. ເລື່ອງວຽກເລື່ອງງານຄືກັນ ຂ້ອຍເຮັດແລ້ວບໍ່ເໝາະສົມຢູ່ຫັ້ນນະ. ບໍ່ໃຫ້ເຮັດ. ບໍ່ໃຫ້ເຮັດແລ້ວ ໃຫ້ ໂອ້ຍ ຂາຍ ໃຫ້ໜີໄປບ່ອນອື່ນ. ເບິ່ງແມພີ່ນ້ອງເອີຍ ມາດຽວນີ້ມາຄຸມສະຖານະການໝົດໝໍນີ້ ບໍ່ໄດ້ເລື່ອງ. ເຈົ້າບໍ່ຕ້ອງເຊື່ອຟັງເດີ ເພາະວ່າລາວກໍເປັນຄົນມາຊ່ວຍວຽກລູກນີ້ແຫຼະເດີ. ບໍ່ຕ້ອງເຊື່ອຟັງແມພີ່ນ້ອງ. ມັນວ່າຕົວເອງເວົ້ານະເດີ ແມ່ນແນວນັ້ນ. ມັນຫຍັງກໍໂຄສະນາວ່າຕົວເອງຊື້ລົດ ມັນຫຍັງກໍ ຊື້ລົດຫັ້ນ 306 ບໍ ມັນວ່າ 306 ລ້ານ. ວ່າຕົວເອງຊື້ແມ່ນບໍ່? ແມ່ນຕົວເອງຊື້ລົດເອງ. ແລ້ວວ່າມັນຫຍັງກໍວ່າເຮືອນມັນຫຍັງທຸກຢ່າງຢູ່ນີ້ເປັນຂອງຕົວເອງໝົດ. ເຮືອນມັນຂອງຕົວເອງປູກໝົດ. ອັນເຮືອນນີ້ ຫ້ອງນ້ຳນີ້ກໍແມ່ນ ເຮືອນອັນສາມຫຼັງຫັ້ນກໍແມ່ນຂອງ ມັນວ່າ ເພິ່ນວ່າຂອງຕົວເອງໝົດເລີຍ. ມື້ອື່ນມື້ຮືແລ້ວ ຄັນເມຍຕົວເອງແລ້ວຄຳເດືອນແລ້ວ ຂຶ້ນມາຢູ່ຫັ້ນ ເພິ່ນວ່າແນວນັ້ນ. ໂອ້ຍ ເອົາເຄື່ອງຂອງຂຶ້ນມາຢູ່ນອນຫັ້ນ ຢູ່ຫ້ອງຫັ້ນ. ຫ້ອງຊະໃດ ຂ້ອຍກໍນອນຫັ້ນ. ໂອ້ ມື້ນີ້ເກີດບໍ່ໄດ້ເລື່ອງຫຼາຍໆ. ບໍ່ຕ້ອງຟັງເດີ ຫ້ອງນ້ຳນີ້ນະ ຫ້ອງນ້ຳນີ້ໃຊ້ໂລດ ບໍ່ເປັນຫຍັງ ໃຊ້ຄືເກົ່າໃດ໋. ມີຫຍັງລະບອກລູກບອກຫຼານ ບອກນ້ອງບອກນຸ່ງເດີ. ບໍ່ຕ້ອງ ເຮົາເປັນກັນເອງເດ້. ລາວກໍມາເປັນຄົນທີ່ວ່າມາເຮັດວຽກຊ່ວຍຂ້ອຍຊື່ໆ ດຽວນີ້ນະ. ກໍບໍ່ແມ່ນລາວຊິມາສ້າງມາຫຍັງຢູ່ນີ້ເດ້. ລາວວ່າຕົວເອງມັນຄົນລັດແລ້ວ ດຽວນີ້ມັນຄົນລັດແລ້ວ. ໂອ້ຍ ຄືວ່າທົ່ວປະເທດນີ້ ຜູ້ໃດກໍຮູ້ໝົດຊື່ສຽງຕົວເອງ ເພິ່ນວ່າແນວນັ້ນ. ໂອ້ ຂ້າພະເຈົ້າກໍບໍ່ຕອບອີຫຍັງແຫຼະ ມີແຕ່ຟັງຄວາມເພິ່ນລົມແຫຼະ. ວ່ານີ້ ຕາຍ ຕາຍ ຕາຍ. ໂອ້ ໂຄສະນາອັນແທ້ເອົາວ່າ ພີ່ນ້ອງເອີຍ. ຊິເກີດຢູ່ວະແນວນີ້ນະ. ເບິ່ງ ຈະໄດ້ຊອກວຽກໃຫ້ທາງ ກັບອັນນັ້ນວ່າ ໂຕເປັນຫົວໜ້າຢູ່ນີ້ ເພິ່ນວ່າ ໂຕເປັນຫົວໜ້າ ແຕ່ວ່າໂຕລະບໍ່ເຮັດຫົວໜ້າຫັ້ນ ເພາະວ່າໃຫ້ພວກລູກພວກຫຼານຫັ້ນເຮັດ ເພາະວ່າຍັງມີຊື່ມີສຽງໂດ່ງດັງແດ່ ມັນວ່າຕົວເອງບໍ່ເຮັດ ແນວນັ້ນ. ເພິ່ນວ່າອັນ ເຂົາໃຫ້ເພິ່ນເປັນຫົວໜ້າ ແຕ່ວ່າບໍ່ເຮັດ. ເພິ່ນວ່າຕົວເອງບໍ່ເຮັດ ໂຕບໍ່ມີຊື່ມີສຽງ ບໍ່ຢູ່ກ່ອນວ່າຊັ້ນ ຕົວເອງມາຢູ່ນຳຫຼັງ ມັນເປັນຕົວເອງລະບໍ່ເຮັດ ໜ້າທີ່ແມ່ນຕົວເອງຈະເຮັດ ເພິ່ນຕົກລົງວ່າໃຫ້ໂຕເຮັດວ່າຊັ້ນ. ຄັນເປັນໂຕລະບໍ່ເຮັດ. ຄວາມໝາຍວ່າ ເຂົາແຕ່ງຕັ້ງໃຫ້ເພິ່ນນັ້ນເປັນຫົວໜ້າຢູ່ນີ້ ແຕ່ວ່າເພິ່ນບໍ່ເຮັດ. ເພິ່ນບໍ່ເຮັດ. ເພິ່ນມອບໃຫ້ລູກນີ້ເຮັດ. ເຈົ້າ. ໂອ້ ແນວນັ້ນກໍມີ. ເວົ້າແທ້ໆວ່າບໍ່ຕົວະຕິ? ແທ້ໆ ສາບານໄດ້ແຫຼະ. ສາບານແມ່ນບໍ່? ສາບານໄດ້ແຫຼະ ຄຳວ່າອັນນີ້ນະ. ອັນທີໜຶ່ງວ່າເລື່ອງຫ້ອງນ້ຳເພິ່ນກໍບໍ່ໃຫ້ໃຊ້. ບໍ່ໃຫ້ໃຊ້. ວ່າເຮືອນຫໍຫຍັງທຸກຢ່າງນີ້ ຕົວເອງເປັນອັນຜູ້ອັນ ໂຕສ້າງ ໂຕສ້າງໝົດ. ໂອ້ຍ ຕາຍ. ແລະເມຍຕົວເອງແລ້ວຄຳເດືອນແລ້ວ ຂຶ້ນມາຢູ່ຫ້ອງຕົວນັ້ນ ຂຶ້ນນອນວ່າຊັ້ນ. ຢູ່ ມັນສາລາຕົວເອງ. ຕາຍ ຕາຍ. ເຮັດແນວໃດນັ້ນນີ້ນະ? ແທ້ແຫຼະ ຄວາມບໍ່ມີບໍ່ເວົ້າແຫຼະ. ໂອ້ ມີຫຍັງກະ ຜູ້ສັດຊື່ອັນໜຶ່ງອັນນີ້ນະ. ຫຍັງກະ ຄວາມເພິ່ນຊື່ໆ ເຮົາບໍ່ຕອບ. ດີລະ ມີຫຍັງກະໂອ້ລົມກັນຈັ່ງຊີ້ແລ້ວ ຫຍັງກະບອກເດີ ພໍ່ເດີ. ໂອ້ຍ ຕາຍ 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 ຂີ້ໂຄ້ຂະໜາດ ພີ່ນ້ອງ ອວດອົງ ຂີ້ໂຄ້ທີ່ສຸດເດ້. ຕົ້ນສາດສອງພໍ່ລູກເຮົາ. ເຮັດ ເພິ່ນວ່າຄົນມາຢູ່ກ່ອນ ເຮັດກ່ອນແລ້ວຢ້ານຄົນເສຍ. ຄົນມີຊື່ມີສຽງ. ປະອັນອື່ນແທ້ເດີ. ໂຄສະນາໄດ້ແດ່ ເພິ່ນວ່ານັ້ນ ອື່ນໂຄສະນາບໍ່ໄດ້. ອັນອື່ນໃດກໍບໍ່ວ່າ ແຕ່ວ່າເລື່ອງຫ້ອງນ້ຳນີ້ ເຈົ້າບໍ່ຕ້ອງໄປຟັງເດີ ໃສ່ໂລດເດີ ໃສ່ໂລດ ໃສ່ນ້ຳໃສ່ໃນ ໃສ່ ຄືວ່າຫັ້ນແຫຼະ. ໂອ້ ພີ່ນ້ອງເອີຍ ຕາຍ ຢ່າເປັນອັນນີ້ ຄືເຫັນອັນນີ້ຊິປ່ອຍມືໃຫ້ເປັນຜູ້ດູແລຫົວໜ້າເຜົ່າຜູ້ຕໍ່ໄປໄດ້ບໍ່ ຂີ້ໂຄ້ປານນີ້ ບໍ່ໄດ້ແລ້ວ ດຽວນີ້ນະ ບໍ່ໄດ້ລະ ບໍ່ໄດ້ລະ. ໂອ້ ອັນນີ້ກໍແມ່ນ ນີ້ ອັນນີ້ມັນປາທີ່ອັນທາງອ້າຍເອກມາໃຫ້. ປາໝຶກ. ພີ່ນ້ອງເອີຍ ຕາຍ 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 ແນວນີ້ກໍມີເນາະ ພີ່ນ້ອງເນາະ. ສູ້ໆ ສອງພໍ່ລູກເຮົານີ້. ໂອ້ ປີ້ງໃສ່ໜູເນີ. ແນ່ ພີ່ນ້ອງ ມາຢູ່ນີ້ກະ ໂອ້ຍ ອະນາໄມແມ ແປ້ນບໍ່ແປ້ນອີ່ຫຍັງຕ່າງ ຄວາມຄັກ ຄວາມສະອາດສະອ້າງແມ ພີ່ນ້ອງເອີຍ. ແນ່ ເພິ່ນຫັກຫຼັງເຈົ້າແລ້ວຫັ້ນ. ເຂົາວ່າເຂົາຖິ້ມແລ້ວ. ລາວ ເຂົາຖິ້ມແລ້ວ. ເຂົາຖິ້ມໝົດແລ້ວ. ຄັນຖິ້ມແລ້ວຈະເປມາໃຫ້ຫຍັງໃຫ້ມັນໜັກ. ລອງເປມາທີ່ປູ້ນ ແລ້ວເຮົາປະຫັ້ນເນາະ ເຂົາຖິ້ມແລ້ວ. ໄປໃສ ແທ້ລູກບໍ່ຂຶ້ນມາໄວ້ເທິງພີ້. ລູກກໍເລີຍວ່າບໍ່ໄດ້ເອົາຂຶ້ນມາ. ໄປເບິ່ງອັນຫີນກິນເຫຼັກ ສະວ່າມາສຳຜູ້ພາມາເບິ່ງ ສະວ່າໜີໄປແບບບໍ່ບອກຊ້ຳ. ໜ້າທີ່ກໍຊິບອກເດ້ ໂອ້ ນີ້ ຖິ້ມບ່ອນເດີ ໃຫ້ເຂົາບອກບ່ອນເຂົາຖິ້ມຫັ້ນ. ແລ້ວພໍ່ລູກອັນທັບມາໜ້ອຍໜຶ່ງເນີ. ທັບມາໜຶ່ງ ໜຶ່ງຊ່ຳນີ້ໜ້ອຍ. ນັ້ນ ບໍ່ແມ່ນເດ້. ເຈົ້າທັບບໍ່ອອກ ໄຟບໍ່ອອກອະ? ບໍ່. ເປັນດຳແມ່ນບໍ່? ດຳ. ແລ້ວເອົາເຫຼັກ ເອົາໝາກສຽມໃສ່ນີ້ ເປື່ອຍແທ້. ແລ້ວໄດ້ເປື່ອຍນະ ເຂົາລຸກໄປເບິ່ງ ເຂົາເອົາແລ້ວ ຍັງຕີລູກເປມາຕີນັ້ນ ລູກປະຫັ້ນແລ້ວ ເອົາບ່ອນຄືເກົ່າ ເຂົາບໍ່ເຫັນ ແລະໂຕໜຶ່ງນີ້ ເຂົາກິນເຫຼັກ ເຂົາເອົາໄປແລ້ວ. ຜູ້ໃດເອົາໄປ? ຈັກ ເຂົາທຳອັນນັ້ນກໍບໍ່ມີ ອັນນັ້ນກໍບໍ່ມີ ອັນນັ້ນກໍບໍ່ມີ. ໂຕກິນເຫຼັກຫັ້ນນະ ໝາກຫີນໂຕເອົາເຫຼັກຢອງແລ້ວກິນຫັ້ນນະ ເຂົາເອົາໄປແລ້ວ. ນ້ອຍໆຊ່ຳນີ້. ນະ ຍັງບໍ່ເອົາມາຊັ້ນນະ. ບໍ່ໄດ້ເອົາມາເລີຍລືມ. ໂອ້ຍ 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 ເຊື່ອດອກ ບໍ່ຕົວະເນາະ ຕົວະ ຄັນຊ່ຳນັ້ນຕ້ອງເອົາມາເນາະ. ແລ້ວລູກວ່າ ບັດແມ່ນໂຕໜັກພັດເປ ບັດໂຕມັນຈະເບົາຫັ້ນພັດບໍ່ເປ. ແລ້ວບໍ່ເປ ມັນໜັກ ແມ່ນຊ່ຳນີ້ ຜູ້ໜຶ່ງສອງອັນກໍ. ພີ່ນ້ອງເອີຍເນາະ ຊິເຮັດແນວໃດພີ່ນ້ອງເອີຍ ດຽວນີ້ເປັນສະຖານະການແບບນີ້ນີ້ ມີແຕ່ຊິຊອກວຽກໃຫ້ທາງສອງພໍ່ລູກເຮົາໄປເຮັດແດ່. ຖ້າສົມມຸດວ່າມີບ່ອນເຮັດວຽກເນາະ ລູກຊິພາໄປເຮັດ ເຮັດບໍ່? ເຮັດເປັນເງິນເດືອນເອົາເນາະ. ເບິ່ງຊິພະຍາຍາມຊອກວຽກໃຫ້ ພໍມາຢູ່ນີ້ລະມັນ ຄືວ່າລະມັນມີຄົນອັນແບບນີ້ບໍ່ຢາກປານໃດເນາະ. ເບິ່ງ ແຕ່ວ່າຊິບໍ່ໄດ້ຖິ້ມກັນເດີ ຖ້າເຮົາຮັກສາກັນ. ເພິ່ນວ່າວຽກນັ້ນຊັ້ນນີ້ ເຂົາວ່າຂ້ອຍເຮັດແລ້ວບໍ່ເໝາະບໍ່ສົມແລ້ວ ພັກກ່ອນເພິ່ນວ່າ. ໂອ້ ເພິ່ນວ່າ ເພິ່ນໄລ່ອັນນີ້ເລີຍແມ່ນບໍ່? ເຈົ້າ ແມ່ນແຫຼະ. ເພິ່ນວ່າແບບວ່າເຮົາເຮັດວຽກນີ້ບໍ່ເໝາະສົມ. ບໍ່ເໝາະສົມ. ບໍ່ເໝາະສົມຊັ້ນໃດ ລາວຢູ່ແລ້ວຊິໄດ້ເຮັດຫຍັງ? ໂອ້ຍ ຕາຍ ຕາຍ ແລ້ວຖືວ່າຄວາມໝາຍລະເພິ່ນໄລ່ເຈົ້າໜີແລ້ວເນາະ. ເພິ່ນແມ່ໄລ່ເມື່ອວານນີ້. ບໍ່ບອກຂ້ອຍຈັກບາດເດ້ນີ້ນະ. ແຕ່ຂ້ອຍກໍບໍ່ຈະເວົ້າທັງໃຫ້ນາຜູ້ນ້ອງບໍ່ຮູ້ ກໍບໍ່ເວົ້າ ເພາະວ່າຂ້ອຍກໍຍັງເກງໃຈໄດ້ໜຶ່ງຊະເດີ. ບໍ່ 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 ມີຫຍັງເດີ ມີຫຍັງເຮົາຕ້ອງເວົ້າຄວາມຈິງສູ່ກັນຟັງ. ບໍ່ຢາກ ຄືວ່າແຫຼະ ຄັນວ່າມີຫຍັງຂັດຂ້ອງໝອງໃຈ ກໍບໍ່ຢາກໃຫ້ວ່າປິດຄົນດຽວ. ເຮົານະ ຕ່າງຄົນກໍຕ່າງຊອກຕ່າງຫາຄືກັນ ເຮົາຕ້ອງໄດ້ເບິ່ງກັນເດ້. ກໍຄືອັນ ທັງອ້າຍທັງພີ່ ທັງພໍ່ທັງລຸງນີ້ແຫຼະ ແຮ່ງມີພາລະ ແຮ່ງມີລູກມີເຕົ້າບັກຫຼາຍ. ເຮັດແນວໃດຊິມັນກຸ້ມລ້ອນເບິ່ງແຍງຄອບຄົວ ກໍຕ້ອງໄດ້ປຶກສາຫາລືນຳກັນ. ບໍ່ຕ້ອງຢ້ານເດີ ມີຫຍັງຕ້ອງໂອ້ລົມເດີ. ຂ້ອຍເປັນຄົນສັດຊື່ ຜູ້ໃດວ່າຖືກກໍຖືກ ຜູ້ໃດວ່າຜິດກໍຜິດ ແຕ່ວ່າກໍຊິຊອກຫາເລື່ອງລາວ ຊອກຫາຄວາມຈິງຫັ້ນ. ແຕ່ອັນນີ້ແທ້ ໝໍເຟືອງນີ້ມັນກໍເປັນແນວນີ້ແຫຼະ ຂີ້ໂຄ ຢູ່ນຳຂ້ອຍນີ້ອອກໜ້າອອກຕາເດ້ ຢູ່ທາງໜ້າລະເປັນແນວໜຶ່ງ ທາງຫຼັງເປັນແນວໜຶ່ງ. ໂອ້ ຖືວ່າບໍ່ໃຫ້ເຈົ້າເຮັດແລ້ວແມ່ນບໍ່? ໃຫ້ເຈົ້າໜີເລີຍແມ່ນບໍ່? ເພິ່ນວ່າພັກງານນີ້ ພັກກ່ອນງານນີ້ ບໍ່ເໝາະສົມຈັກໜ້ອຍ ເພິ່ນວ່ານັ້ນ. ແລ້ວຫ້ອງນ້ຳກໍບໍ່ໃຫ້ເຂົ້າ ຫ້ອງນ້ຳກໍບໍ່ໃຫ້ເຂົ້າແລ້ວ ມັນຫ້ອງນ້ຳຕົວເອງ. ໂອ້ຍ ເຂົ້າແລ້ວໂຕຂີ້ດຽດ ເພິ່ນວ່ານັ້ນ. ເອີຍ ຄັນເພິ່ນຜູ້ງາມກໍແຄ້ນແດ່. ຕາຍ ຕາຍ ພີ່ນ້ອງ ຄັນເປັນແນວນີ້ນະ ບໍ່ເກີດ ບໍ່ເກີດ. ພວກລູກພວກຫຼານບໍ່ລົງມານີ້ ຂ້ອຍກໍບໍ່ລົມຊ້ຳເປີດນີ້. ໂອ້ ບໍ່ຕ້ອງມິດໄດ໋ ມີຫຍັງລະລົມກັນໃຫ້ຟັງ. ລົມກັນ ເພິ່ນຈະວ່າເຮົາມາປັ່ນປ່ວນເພິ່ນນະ. ຂ້ອຍຢ້ານໃນເລື່ອງນັ້ນ. ບໍ່ຕ້ອງຢ້ານ ຂ້ອຍນີ້ເປັນຄົນອັນຈິງໃຈ. ຜູ້ໃດຖືກກໍວ່າຖືກ ຜູ້ໃດຜິດກໍວ່າຜິດເດີ ມີຫຍັງກໍບໍ່ຕ້ອງຢ້ານເດີ. ໂອ້ລົມກັນ ໂອ້ລົມກັນໄດ໋ເຮົານະ. ຄວາມທຸກຈັ່ງຊີ້ແຫຼະ ເຮົາກໍຕ້ອງດີ້ນລົນ ແຕ່ວ່າເນາະ ໂອເຄ ດີໃຈລະທີ່ວ່າມີຫຍັງໂອ້ລົມກັນເດີ. ໂອ້ ໂທ້ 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 ມື້ນີ້ກໍໄດ້ໜູໄດ້ຫຍັງ ລູກຊາຍເພິ່ນໄປໃສ່. ເອີຍ ອັນເຈົ້າກໍໄປໃສ່ນຳລູກຊາຍຕິວ່າ? ເພິ່ນໃສ່ເອງ. ໂອ້ ເກັ່ງໆ ອ້າຍເດີ. ອັນນີ້ຄືກັນ ອັນນີ້ນະ ຢ່າກິນເຫຼົ້າຫຼາຍເດີ. ລູກບໍ່ກິນແລ້ວ ຢ່າກິນໄດ໋. ໂອ້ ກິນເຫຼົ້າຍາມໃດບໍ່ເປັນຄູ່ເປັນຄົນຫຍັງ. ຊອກກິນເຂົ້າກິນນ້ຳເອົາ ແຂງແຮງ. ນີ້ອະນາໄມອ້ອມເຮືອນນີ້ ອັນນີ້ງາມ ເຮືອນຕົວເອງເດີ. ພີ່ນ້ອງເອີຍ ອັນມຸງຍາແມ່ຈັນດາລີມາໃຫ້ນະກະເສຍ ພີ່ນ້ອງເອີຍ ເສຍແບບວ່າມີຫຼາຍອັນເສຍເດ້ນີ້ ມີເຕັນກະເສຍ ອັນແພນັ້ນກະເສຍ ເອົາມາໄວ້ນີ້ນະ ຈັກຜູ້ໃດເອົາໄປໃສ່. ສ່ວນຫຼາຍກະຊິແມ່ນຄືວ່າແຫຼະພີ່ນ້ອງ ມັນເຂດນີ້ມັນເຂດຊຸມຊົນ ມີບໍ່ຈັກຄົນເຮັດໝາກໂມ ໝາກກ້ວຍ ສູ່ເສື້ອສູ່ແນວພີ່ນ້ອງ ຈັກຄົນນອກຄົນໃນພີ່ນ້ອງເອີຍ. ເອົາແນວນັ້ນເດີ ແຂງແຮງ. ຕື່ມຈັກໜ້ອຍຊິມາຊີມນຳເດີ ຊິມາກິນເຂົ້ານຳເດີ. ຊິຊວນນ້ອງນົກເອົາເຂົ້າມາກິນນຳ. ເອົາອັນນັ້ນເດ້. ແລ້ວເບິ່ງອັນ ອ້າຍຄຳນ້ອຍເນີ ຊິຊວນນ້ອງນົກມາກິນເຂົ້ານຳ. ແມ່ພີ່ນ້ອງເພິ່ນເຮັດນະ ມັນຄວາມງາມ ລຽດຈົບງາມດີຄືແມ່ນຫຍັງນີ້ ແຕ່ແລ້ວໝໍ້ເຟືອງນີ້ ໂອ້ຍ ພີ່ນ້ອງເອີຍ ແມ່ ເປັນຄົນຂີ້ໂຄນະພີ່ນ້ອງແມ່ ຄວາມລາວເຮັດນະ. ອັນນີ້ລາວເຮັດແຕ່ສອງມື້ໜຶ່ງເດ້ ເພາະບໍ່ນຳໃຫ້ພັກຊ່ວງສາມມື້ນີ້ກໍຄືສົງການເດ້. ນີ້ລາວກໍມ້ຽນອະນາໄມຫຍັງຕ່າງແມ່. ດຽວນີ້ຫັ້ນຫ້າມບໍ່ໃຫ້ສອງພໍ່ລູກມາເຂົ້າແລ້ວຫ້ອງນ້ຳນີ້. ອີຫຍັງວະ ແມ່ ເຫັນບໍ່ ລາວອະນາໄມຄວາມງາມ ອະນາໄມຫ້ອງນ້ຳໃຫ້ເດ້. ພຸ້ນນະ ກອງອີຫຍັງຕ່າງທຸກຢ່າງ. ເອີຍ ພີ່ນ້ອງເອີຍ ບໍ່ນັກບໍ່ຊ່າງຊິວ່າແຫຼະແນວນີ້ນະ. ອີ່ຕົນສອງພໍ່ລູກ ຄັນຈະໄດ້ຊອກວຽກຊອກງານໃຫ້ສອງພໍ່ລູກນີ້ເຮັດກ່ອນແມ່. ອະນາໄມບັກດີໆ ຊິເອົາສ່ຳໃດອີກ ເຮັດວຽກສ່ຳນີ້. ແລ້ວລາວນີ້ລາວເຮັດຫຍັງ ຊ່ວຍແດ່. ສຸດທ້າຍມາຄຸມສະຖານະການແບບນີ້ ໂອ້ ບໍ່ໄດ້ພີ່ນ້ອງເອີຍ ບໍ່ເອົາເດີ ບໍ່ເອົາລະ ເປັນໄປບໍ່ໄດ້ພີ່ນ້ອງເອີຍ ເປັນໄປບໍ່ໄດ້. ແລ້ວກໍອະນາໄມໝົດເດ້ ຂີ້ໂຄພີ່ນ້ອງເອີຍ ອົດໂອງທະນົງຕົວເກີນ. ນີ້ ແລ້ວກໍອະນາໄມໝົດ ແລ້ວຊິເອົາສ່ຳໃດອີກ. ສູ້ໆເດີອ້າຍເດີ. ແມ່ ທາງນີ້ລາວກໍກວດໝົດພີ່ນ້ອງເອີຍ ຈະສ່ຳໃດ ຂະໜາດສອງມື້ໜຶ່ງ. ດຽວນີ້ເພາະວ່າລາວ ແມ່ນລະ ອະນາໄມໝົດນະ. ນັ້ນໆ ພີ່ນ້ອງເນາະ ຖືວ່າຄລິບນີ້ບ່າວບຸນນຳຈະຂໍອະນຸຍາດຈົບຄລິບກັນພຽງສ່ຳນີ້ກ່ອນ ແລ້ວກໍວ່າກັນໃໝ່ໃນຄລິບຕໍ່ໄປເນາະ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສະບາຍດີ.